ສະບາຍດີ ອັນນີ້ແພັດອາດຈະຍັງບໍ່ເຄີຍເຫັນກັນເນາະ. ດຽວມື້ນີ້ເຮົາຈະມາເຮັດຫົກອັນດັບສະກຸດຊີທີ່ມັກເນາະ ກັບແພັດ. ແພັດມີຄວາມເອົາສະກຸດຊີຂອງເຮົາໄປ. ເຮົາມີ 12 ຊິ້ນເນາະ ກໍເລີຍແບ່ງໃຫ້ແພັດໄປຫົກຊິ້ນເນາະ. ເຄີຍບໍ່ໄດ້ໃຫ້ເລີຍເນາະ. ແພັດບໍ່ມີຄວາມເກັບສະກຸດຊີເລີຍເນາະ. ເປັນຄົນທີ່ມັກແຕ່ບໍ່ເກັບ ຄືຫຍັງ? ໂອເຄເນາະ ດຽວໄປເບິ່ງອັນດັບທີຫົກຂອງເຮົາກັນເລີຍເນາະ. ອັນດັບທີຫົກຂອງເຮົາກໍຈະເປັນສາວີ ກິ່ນຫອມ. ດຽວໄປເບິ່ງອັນດັບທີຫົກຂອງແພັດກັນເລີຍ. ອັນດັບທີຫົກຂອງແພັດກໍຈະເປັນເຕົ່າ. ເຫັນວ່າມີຄວາມບີບສະກຸດຊີບໍ່ເປັນ ຕ້ອງບີບແບບນີ້ເນາະ. ໂອເຄ ດຽວເຮົາໄປເບິ່ງອັນດັບທີຫ້າຂອງເຮົາກັນເລີຍເນາະ. ອັນດັບທີຫ້າຂອງເຮົາກໍຈະເປັນ ເຟຣນເບີດ ແບຣນແອນຈີ ສີທອງເນາະ. ມີຄວາມເອົາຢາງມັດເນາະ. ດຽວເຮົາໄປເບິ່ງອັນດັບທີຫ້າຂອງແພັດກັນເລີຍ. ອັນດັບທີຫ້າຂອງແພັດກໍຈະເປັນ ໝາກກ້ຽງ ເປັນໝາກກ້ຽງເນາະ. ດຽວເຮົາໄປເບິ່ງອັນດັບທີສີ່ຂອງເຮົາກັນເລີຍເນາະ. ອັນດັບທີສີ່ຂອງເຮົາກໍຈະເປັນໄອສະຄຣີມ ຕົວນີ້ບໍ່ຮູ້ແບຣນເນາະ ແລ້ວກໍບໍ່ຮູ້ວ່າລາຍເຊັນຢູ່ໃສ ບໍ່ມີກໍໄດ້ເນາະ. ໃຜຜູ້ໃດຮູ້ແບຣນຊ່ວຍຄອມເມັນບອກແດ່ເດີ ດຽວເຮົາເອົາອອກໃຫ້ເບິ່ງ. ກິ່ນໂຄດຫອມເລີຍ. ຖາມວ່າເປັນຫຍັງຄືບໍ່ເອົາເຟຣນເບີດອອກມາໃຫ້ເບິ່ງ? ມັນໃສ່ແພັກເກດຍາກເນາະ. ສະໂລເນາະ. ຊິ້ນໃຫຍ່ອີກ ຕົວນີ້ລາຄາພຽງ 130,000 ກີບເທົ່ານັ້ນເນາະ. ຊິ້ນໃຫຍ່ເນາະ. ມີຄວາມໃສ່ແພັກເກດສີຂຽວເນາະ. ໂອເຄເນາະ ດຽວເຮົາໄປເບິ່ງອັນດັບທີສີ່ຂອງແພັດກັນເລີຍເນາະ. ອັນດັບທີສີ່ຂອງແພັດກໍຈະເປັນ ແພັດມີຄວາມແບບບໍ່ຮູ້ຊື່ສະກຸດຊີ ເພາະສະນັ້ນເຮົາຈະເປັນຄົນບອກເນາະ. ມັນເປັນຊູຊິ I love sushi ເນາະ. ໂອເຄເນາະ ດຽວເຮົາກໍໄປເບິ່ງອັນດັບທີສາມຂອງເຮົາກັນເລີຍເນາະ. ອັນດັບທີສາມຂອງເຮົາກໍຈະເປັນໄອສະຄຣີມ ແລ້ວມາໃໝ່ຄືກັນ ນຸ້ມສະໂລ ກິ່ນຫອມເນາະ. ນີ້ຈະເປັນລາຍເຊັນ ເຮົາບໍ່ຮູ້ວ່າມັນແມ່ນບໍ່ໃດ. ຜູ້ໃດຮູ້ກໍຊ່ວຍຄອມເມັນແດ່ເດີ ແລ້ວກໍບໍ່ຮູ້ແບຣນ. ຖ້າເຮົາຮູ້ແບຣນຕົວໃດເຮົາກໍຈະບອກເນາະ. ຫອມໃດ ແລ້ວກໍສະໂລ ປະມານນີ້ເລີຍເນາະ. ໂອເຄເນາະ ດຽວເຮົາໄປເບິ່ງອັນດັບທີສາມຂອງແພັດກັນເລີຍເນາະ. ອັນດັບທີສາມຂອງແພັດກໍຈະເປັນຢູມີເນາະ. ອັນນີ້ເປັນແບຣນບໍ່ຮູ້ອີກແລ້ວເນາະ. ດຽວໄປເບິ່ງອັນດັບທີສອງຂອງເຮົາກັນເລີຍ. ອັນດັບທີສອງຂອງເຮົາກໍຈະເປັນເບບີ້ແບຂອງໄອບລູມເນາະ. ຕົວນີ້ມີຄວາມມີຕຳໜິຫຼາຍ ຈະປະມານນີ້ເລີຍເນາະ. ເນື້ອມັນຊອບມາກເນາະ. ກິ່ນຫອມ ກິ່ນສະຕໍເບີຣີ ຕົວນີ້ແລ່ແລ້ວເນາະ. ຖາມວ່າຕົວນີ້ຈຶ່ງເປັນ ຊິແປວ່າທຳໄມອີກລະ ເປັນຫຍັງຈຶ່ງເປັນອັນດັບທີສອງ? ເພາະວ່າເຮົາມີອັນດັບທີໜຶ່ງມາ. ປຽບທຽບແລ້ວ ເຮົາໄປເບິ່ງອັນດັບທີສອງຂອງແພັດກັນເລີຍດີກວ່າ. ອັນດັບທີສອງຂອງແພັດກໍຈະເປັນ ໄດໂນເສົາ ໄດໂນເສົາເນາະ. ຕົວນີ້ເປັນແບຣນ Toy Box Shop ເນາະ. ມີຄວາມສະໂລເນາະ. ໂອເຄເນາະ ມີກິ່ນສະຕໍເບີຣີ. ດຽວເຮົາໄປເບິ່ງອັນດັບທີໜຶ່ງຂອງເຮົາກັນເລີຍ. ແຮມຈະເປັນຊາລາເປົາມັນຈູ. ຖາມວ່າມັນບໍ່ແລ ເປັນຫຍັງຈຶ່ງແບບກິນຂະໜົມປັງ ແບບຫອມ ເຮົາມັກ. ສີບົວຈະບໍ່ຄ່ອຍຫອມເນາະ. ຄວາມສະໂລແບບ ຕ້ອງເວົ້າເຖິງເນາະ. ດຽວໄປເບິ່ງອັນດັບທີໜຶ່ງຂອງແພັດກັນເລີຍເນາະ. ອັນດັບທີໜຶ່ງຂອງແພັດກໍຈະເປັນ ສົ້ມໂອ ສົ້ມໂອແບຣນ Toy Box Shop ເນາະ. ໂອເຄເນາະ ດຽວບີບໂຊໜ້ອຍໜຶ່ງເນາະ. ຜູ້ໃດວ່າຊັ້ນ ຜູ້ໃດມີແລ້ວແດ່? ໂອເຄເນາະ ກະສຳລັບມື້ນີ້ເນາະ ເຮົາສອງຄົນເນາະ ຕ້ອງລາໄປແລ້ວເດີ. ໃຜມັກກະຢ່າລືມ Subscribe ກົດໄລກົດແຊໃນຊ່ອງ Annie Anna and Squishy ເດີ. ບາຍບາຍ.